ຍ ບໍ່ມີຊ້ຳເປັດ ໄປຫາຮອບໂລກຈັກກະວານ ໄດ້ແຕ່ຊຸງເປົ່າມາ. ໂອ້ຍ ແນວໃດ ເຫັນມີຢູ່ ມີຢູ່ ນີ້ຂ້າງໆນີ້ມີຢູ່ ຂ້າງໆນີ້ເນາະ. ໂອ້ຍ ເອົາເນາະ ພໍດີປ່ຽນກະທັນຫັນພີ່ນ້ອງເອີຍເນາະ ທີ່ວ່າໃຫ້ທາງພໍ່ຕູ້ນີ້ຮື້ອອກ. ອັນນີ້ອັນເຈົ້າເຮັດອັນໝ່ອງໄກ່ນອນຫັ້ນບໍ່ນີ້ນະ? ໂດຍ ໂດຍ. ຄັກຢູ່ນີ້ເນາະ. ເຮັດອັນນີ້ ແບບໃດນະ ເຈົ້າສາທິດເບິ່ງຢູ່ຫະ. ເອົາ ໄກ່ຕົວລະບາດ. ໄປໂຈນນຳກັນໂລດ ໂຈນນຳກັນ ຢ່າໄປແບກຜູ້ດຽວ. ໂອ້ ແບກຜູ້ດຽວກໍແຮງພໍ່ຕູ້. ບໍ່ໄດ້ໄປເຮັດໄດ້ ບໍ່ຮອດ 30 ໂລນະນະ ຕົວນັ້ນ. ໄດ້ຢູ່ໄດ້. ໂອ້ຍ ບໍ່ມີຊ້ຳເປັດ ໄປຫາຮອບໂລກຈັກກະວານ ໄດ້ແຕ່ຊຸງເປົ່າມາ. ໂອ້ຍ ແນວໃດບາດນີ້ ຫື ມີການປ່ຽນແປງຮື້ມ້າງແລ້ວບາດນີ້. ບໍ່ມີເປັດ ເຮັດແນວໃດອີ່ນີ້ເນາະ? ອັນນີ້ເປັດບໍ່ມີຊ້ຳ ໄປຫາຮອບໂລກແລ້ວບໍ່ມີນີ້. ເຫັນມີຢູ່ ມີຢູ່ ນີ້ຂ້າງໆນີ້ມີຢູ່ ຂ້າງໆນີ້ເນາະ. ໂອ້ຍ ເອົາເນາະ ພໍດີປ່ຽນກະທັນຫັນພີ່ນ້ອງເອີຍເນາະ ທີ່ວ່າໃຫ້ທາງພໍ່ຕູ້ນີ້ຮື້ອອກ. ພໍດີວ່າທາງຜູ້ໃຫຍ່ໃຈດີເນາະ ທາງພໍ່ຄຳຫຼ້າເພິ່ນໄດ້ມອບໝາຍໃຫ້ທາງບໍ່ຊຽງນີ້ ໃຫ້ທາງລູກຈັດແຈງເອງເດີວ່າຊັ້ນເນາະ. ກະຫຼາຍຄົນຫຼາຍພີ່ນ້ອງກະຮູ້ສຶກວ່າຄອກໄກ່ລາວນີ້ມັນແຄບ ມັນແອອັດ ຢ້ານວ່າໄກ່ຫາຍໃຈບໍ່ໄດ້ເນາະ ຫຼືວ່າມັນມຸມມອງທີ່ແບບມັນແອອັດຫັ້ນແຫຼະພີ່ນ້ອງ ຫຼືວ່າແດດມັນເຂົ້າໄປບໍ່ຮອດບໍ່ເຖິງ ກະເລີຍໃຫ້ທາງພໍ່ຕູ້ຮື້ອອກ ຮື້ອອກເລີຍໂລດພໍ່ຕູ້ເອີຍ ຖອນອອກເລີຍໂລດ ສັງກະສີນີ້ຮື້ອອກເບິດເລີຍ. ແຕ່ວ່າໂຕສັງກະສີໂຕນີ້ນີ້ເບິ່ງກ່ອນເນາະ ເຈົ້າຮື້ເອົາໂລດໂຕກາງຫັ້ນກະ ອັນນີ້ປະຢູ່ ແມ່ນ ໂຕນີ້ເອົາອອກກ່ອນກໍໄດ້ ຮື້ເອົາໂລດໂຕກາງ ແລ້ວວ່າເບິ່ງເດີຕະປູເດີ ເກັບດີໆເດີ ຮື້ເອົາແລ້ວກໍເກັບລຽງໄວ້ດີໆເນາະ. ຜ້າກະຈາດນີ້ບໍ່ໄດ້ໃຊ້ແລ້ວບັດນີ້ ພໍດີຈະປ່ຽນໂສມໃໝ່ ເຫັນແບບຄອກໄກ່ ແບບກະທັດລັດພີ່ນ້ອງເອີຍເນາະ ແບບຊິ ບໍ່ຊຽງຊື້ຕາຂ່າຍມາໃຫ້ລາວແລ້ວ ຢູ່ໃນລົດພຸ້ນ ຕາຂ່າຍແມັດ 50 ເຊັນ ປະມານສູງຊ່ຳນີ້ແຫຼະ ທີ່ວ່າອ້ອມເລີຍ ອ້ອມເລີຍ ແລ້ວກະຂ້າງລ່າງພີ້ບັດນີ້ ຂ້າງລ່າງພີ້ ດຽວປັບໜ້າດິນ ຄັນວ່ານັ້ນກະ ລ້ຽງເປັດຢູ່ໃຕ້ພື້ນຖົນນີ້ເລີຍກໍໄດ້ ອັນນັ້ນກະໃຫ້ປັບໜ້າດິນເອົາບັດນີ້ ເພາະວ່າຕາຂ່າຍເຮົານີ້ມັນສູງ ເຜື່ອໄວ້ຢູ່ເນາະ. ເອົາ ມີການປ່ຽນແປງແດ່ຈັກໜ້ອຍເດີພີ່ນ້ອງເນາະ ຕິດຕາມເບິ່ງນຳກັນອີກເນາະ. ເຮັດຈັ່ງໃດພີ່ນ້ອງເນາະ ມັນບໍ່ດີບໍ່ງາມ ມັນບໍ່ນັ້ນກະປັບປຸງເອົາໃໝ່ຫັ້ນແຫຼະເນາະ ທຸກຢ່າງມັນກະມີການແກ້ໄຂ. ເອົາ ເວົ້າໄປເວົ້າມາໂດດລືມທັກທາຍສະບາຍດີ ແລະ ສະຫວັດດີ ແລະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ຟ້າຝົນກະຕົກຄືເກົ່າ ໂອ້ຍເນາະ ໂລຍວ່າຊັ້ນທາງນັ້ນ. ພໍດີໄປຊື້ຕາຂ່າຍມາ ແລ້ວກະທັງເລື່ອງເປັດເນາະພີ່ນ້ອງເນາະ ວ່າຊິໄປບ້ານນ້ອງປູນາ ໂດຍບໍ່ໄດ້ໄປເນາະ. ພໍດີວ່າທາງບໍ່ຊຽງຖາມທາງແມ່ນ້ອງຫຼານ້ອຍ ກໍເລີຍລາວວ່າລາວຊິແບ່ງໃຫ້ຢູ່ ມີເປັດຢູ່ ກໍເລີຍວ່າເອົາຢູ່ນີ້ແຫຼະບັດນີ້ພີ່ນ້ອງເນາະ. ແຕ່ວ່າຊ່ວງແລງໆພຸ້ນແຫຼະ ຊ່ວງຄ່ຳໆແດ່ຈັກໜ້ອຍ ເພາະວ່າເປັດຊ່ວງນີ້ກໍມັນຫາຢູ່ຫາກິນ. ເອົາ ມີແຕ່ວ່າດຽວເຮົາເອົາໂຕນີ້ໄວ້ກ່ອນ ມື້ແລງຈັ່ງວ່າຈັບໃສ່ເນາະ. ເອົາ ມື້ນີ້ເຮົາເຄຍໂຕນີ້ກ່ອນບັດນີ້ ຊິໄດ້ຄອກໃໝ່ງາມໆ ເອົາແບບນັ້ນກ່ອນ ໃຫ້ທາງພໍ່ຕູ້ລາວຮື້ຢູ່. ເອົາເອີຍ ເອົາໄວ້ ເອົາໄວ້ກ່ອນ. ຈະໂລຍແລ້ວບໍ່? ຮຽບຮ້ອຍແລ້ວ. ໂອ້ ເອົາ ເບິ່ງກ່ອນ ເບິ່ງກ່ອນ ອັນ ເບິ່ງເດີ ອັນໝໍນີ້ນະ ລູກເຈົ້ານັ້ນຍັງມັກຕະປູຊ້ຳ ເຕະຕະປູບໍ່ແຮງນະ. ເບິ່ງກ່ອນ ເບິ່ງເດີ. ຮື້ອອກເລີຍກໍໄດ້ນີ້ ແກະອອກໂລດ ແກະອອກແລ້ວບັດນີ້ ມັນສູງປະມານນີ້ຕາຂ່າຍ ອັນທາງກໍເຮັດໝ່ອງນີ້ກໍໄດ້ເດີ. ໂດຍ. ທາງກໍໝ່ອງເກົ່ານີ້ແຫຼະ ແຕ່ວ່າໂຕນີ້ເຈົ້າຮື້ອອກໄປເລີຍໂລດ ເຮັດໃຫ້ມັນໂລ່ງໄປເລີຍ. ໂດຍ. ໂອ້ຍ ຄືຊິໄດ້ຄອກໄກ່ງາມແທ້ບັດນີ້ ໂຄດແດະນີ້ເນາະ ຄົນຄືວ່າແຂ້ວບອງນີ້ ກໍຄືວ່າຊິໄດ້ຄອກໄກ່ງາມແທ້. ອັນນີ້ ເຮົາໃຊ້ ເຮົາເຮັດຊານແບບນີ້ ເຮົາໂປະນີ້ແລ້ວ ເຈົ້າໃຊ້ແຍງໄດ້ບໍ່ນີ້? ໂຕໃດ? ນີ້ ມັນເຈົ້າບໍ່ໄດ້ແຍງ. ບໍ່ແມ່ນແຍງ ຕາໜ່າງນີ້ເຮົາຊື້ມາແລ້ວນີ້. ຕາໜ່າງ. ຕາຂ່າຍ ຕາຂ່າຍ ເຈົ້າຍັງບໍ່ທັນເຫັນຈັກເທື່ອບໍ່? ນີ້ບໍ່? ອໍ ຕາໜ່າງໃຫຍ່ ຕາໜ່າງໃຫຍ່. ແມ່ນ ຕາໜ່າງໃຫຍ່ແລ້ວ. ໄປໄດ້ຕາໜ່າງແບບຕາໜ່າງ. ດື້ເອົາໂລດອັນນີ້ນະ. ໂອ້ຍ. ຕອກອອກອັນນີ້ນະ ຕອກອອກແລ້ວຈັ່ງວ່າດຶງອ້ອມ ອັນເອົາ ເຈົ້າເອົາໝາກຈົກເດີ ມາເຄຍປັບໜ້າດິນກ່ອນເດີ ປະຕູເດີ ເຄຍປັບໜ້າດິນກ່ອນ. ອັນນີ້ຄືເອົາໄປ ມັນຢາກຫົກອັນນີ້ ໃຫ້ເມຍເຈົ້າຫາມາເກັບນີ້ ໃຫ້ເດຍ ໃຫ້ເມຍເຈົ້ານີ້ເກັບໄປລ້ຽງໄວ້ຂ້າງຫຼັງພຸ້ນກໍໄດ້ ຊ່ອຍກັນ. ອັນວ່າໄກ່ນະເອົາໄວ້ຄອກນ້ອຍພຸ້ນບໍ່? ໂດຍ ໂດຍ. ໂອ້. ເອົາຄືນີ້ກ່ອນ. ເອົາ ຄືແລ້ວກໍຊິເອົາຕາຂ່າຍມາກວມຕິດພື້ນເລີຍແຫຼະພີ່ນ້ອງເອີຍເນາະ. ແຕ່ວ່າເພື່ອຖ້າວ່າລາວຢາກລ້ຽງທາງນັ້ນກໍເຮົາປັບຕົວພຸ້ນ ເພາະຕາຂ່າຍມັນສູງແມັດ 50 ຖືວ່າຕິດເລີຍນະ ໂລ່ງເລີຍບັດນີ້ ໂລ່ງແລ້ວກໍ ຖ້າວ່າຢາກຫາແນວມາຂັງມາມຸງກະຈັ່ງວ່າກັນອີກເທື່ອໜຶ່ງ ມັນຈັ່ງໂລ່ງ ໄດ້ບໍ່? ເອົາ ໂຍນອອກໄປພຸ້ນໂລດ ເອົາເດຍ. ໂອ້ ລາວກໍເຮັດຄັກເດເນາະ. ດຽວຈະແກະອອກຕົວນີ້ນີ້. ຕາຂ່າຍດຶງອ້ອມ ຕາຂ່າຍດຶງອ້ອມເລີຍ ແລ້ວກະຈັ່ງວ່າພື້ນມັນນີ້ ຈັ່ງວ່າຫາແນວມາປິດກັ້ນກໍໄດ້. ດຶງບໍ່ໂລດອັນນີ້ ພື້ນອັນນີ້ນີ້ ມັນຂັງ. ກໍຢາກໃຫ້ລອງລາວເຮັດກ່ອນນະພີ່ນ້ອງ ຢາກໃຫ້ລາວເຮັດ ແຕ່ວ່າມັນແຄບໂພດເນາະ ພີ່ນ້ອງວ່າບໍ່ເຫັນດີນຳປານໃດ ກໍເລີຍວ່າບໍ່ຄັກ ກໍເລີຍຈະແກ້ໄຂໃຫ້ບາດນີ້ເນາະ. ໂອ້ ເບິ່ງເດີ ຫາຂີ້ຝຸ່ນຖືກກັນ ຮ້າຍກັນອີກຊະ ແລ້ວຄອກໄກ່ບໍ່ແລ້ວໃດ໋. ໃຈເຢັນໃດ໋ ຄອກໄກ່ແລ້ວກ່ອນຈັ່ງຮ້າຍກັນ. ໄດ້ບໍ່? ພີ່ເອີຍ ພີ່ມາເກັບ ພີ່ເຈົ້ານະ ເກັບພີ່ພວກຕະປອກຕະປູນີ້ ຈະເກັບອັນນ່າ ເກັບພວກນີ້ໄວ້ ນີ້ເກັບຕະປູນີ້ເກັບໄວ້ ແລ້ວກັນເອົາຜ້າກະຈາດນີ້ກໍເອົາລຽງໄວ້ຂ້າງຫຼັງພຸ້ນກ່ອນກໍໄດ້ເດີ. ຄືບໍ່ໃສ່ເກີບແດ່ນະ? ມັກໃສ່ເກີບເນາະ. ເອົາພາກັນໄປຖິ້ມໄວ້ຂ້າງຫຼັງພຸ້ນ ແລ້ວຈັ່ງຫາຄາດມາກວດກ່ອນເດີ ອັນເດຍເດີ. ໂດຍ ໂດຍ. ຄ່ອຍໆ ໃຈເຢັນໆ ເອົາດື້ອອກໂລດນີ້ນະ. ໄປ ມາເອົາອັນນີ້ກ່ອນ ປະຕູ. ໂດຍ. ນີ້ແຫຼະເນາະ ເບິ່ງ ໃດກໍຢາກເຮັດເນາະ. ເອົາ ມາເອົາອັນນີ້ກ່ອນກໍໄດ້ຊະ ໄປ ມາພີ້ກ່ອນ ມາເອົາອັນຕາຂ່າຍມາເອົາກ່ອນໄປ. ເອົ້າ ທາງພໍ່ນ້ອງມາຍ ແລ້ວລະບໍ່ກະຕູບເຮົາ? ຍັງ. ຍັງຢູ່ ຍັງໄມ້ເສັ້ນ ຍັງໄມ້ເສັ້ນ. ໂດຍ. ແລະລົດກະຕ່າຍແລ້ວບັດ ລົດກະຕ່າຍເລີຍ. ໂດຍ. ຕາຍຄັກບາດ ມີແຕ່ແນວຫ່າງໆ ອັນນີ້ເນາະ ມີແຕ່ແນວນັ້ນແທ້ນີ້. ເປັນນີ້ໄດ້ຊັ້ນ ໄມ້ຈັງໄພບໍ່ມີບໍ່? ບໍ່ມີ. ໄມ້ ຄັນໄດ້ໄມ້ຈັງໄພນີ້ກໍພໍໄດ້ແກ້ໄຂກໍໄດ້ຢູ່ ຈັກສີ່ຫ້າລຳ. ບໍ່ມີ. ປະຕູ ປູກໄມ້ຈັງໄພໄວ້ເລີບັດນີ້ເດີ. ນີ້ປູກໄວ້ນີ້ ປົ່ງຂຶ້ນມານີ້ ໄມ້ຈັງໄພ ໄມ້ຄືເຈົ້າໄປເອົາມານີ້ ປູກໄວ້. ໄດ້ບໍ່ປູກອັນນີ້? ຮະ ອັນນີ້ມັນບໍ່ໄດ້ ມັນບາງ. ໄມ້ບົກໃຄແນ່. ໄມ້ຈັງໄພ. ອັນນີ້ອັນເຈົ້າເຮັດອັນໝ່ອງໄກ່ນອນຫັ້ນບໍ່ນີ້ນະ? ໂດຍ ໂດຍ. ຄັກຢູ່ນີ້ເນາະ. ເຮັດອັນນີ້ ແບບໃດນະ ເຈົ້າສາທິດເບິ່ງຢູ່ຫະ. ໄກ່ຢູ່ບ້ານນີ້ນະ ມັນຂີ້ຢູ່ນີ້ລະໄດ້ ມັນ ແຕ່ມັນໄກ່ ອັນນີ້ເນາະ. ໂດຍ. ຄືແບບນີ້ ເອົາຊານ. ອ່ະເນາະ ເຕັມຮູບແບບເນາະ. ໂດຍ. ໄປມາເອົາຕາຂ່າຍກ່ອນ ມາ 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 ເອື້ອຍ ມາໂຈນມາກັດ. ຍາວ 20 ແມັດ ພໍໄດ້ເຫຼືອເດ້ນີ້ ເຫຼືອກໍຈັ່ງວ່າໄວ້ໃຫ້ທາງລາວເຮັດຢ່າງອື່ນ ເພາະວ່າມັນ ເຂົາເຈົ້າຂາຍເປັນກໍ. ນີ້ເລກຊິອອກບໍ່ນີ້ ມື້ແລງນີ້ ຕິດມາໃໝ່ໆເດ້ນີ້ ເລກຫຍັງນີ້ນະ? ເລກ 2 ເລກ 2. ໂອ້ ມາແລ້ວ 2. ເອົາ ມີຫຍັງອີກ ມີເລກຫຍັງແດ່? 2 1 ກັບ 3. 1 ກັບ 3. 213. ເອົ້າ ມັນ ບັດເລກລົດຂ້ອຍວ່າ 3494 ຈະບອກລົດ 321 ບໍ່? ໂດຍ. ໄປ ໄປ ເອົາໄລ່ບໍ່? ເອີຍ ບໍ່ຮອດ 20 ໂລດອກ ແປດໄດ້ດອກ. ກໍລະ 750,000 ກີບ ສຽນລ້ານ ເຫຼືອຢູ່ແລ້ວນີ້ນະ. ຄັນເດືອນລະເຈົ້າຈັ່ງເອົາໄວ້ຂັງຕາລາງເຮືອນເຈົ້າເນາະ. ເອົາຂໍ້ໄກ່ໃຫ້ແລ້ວກ່ອນ. ເດົາເລີຍເນາະ. ອ່ະ ມາ ໜຶ່ງ ສອງ ເດົາ ເດົາເລີຍ. ໃສ ມັນກໍແບກເລີຍນະ. ແບກບໍ່? ໂອ້ ແບກ. ຊ່ອຍ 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 ຊ່ອຍກັນ ຊ່ອຍກັນ. ເອົາ ຊ່ອຍ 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 ເອົາ ຊ່ອຍຕາປາກ. ໄປໂຈນນຳກັນໂລດ ໂຈນນຳກັນ ຢ່າໄປແບກຜູ້ດຽວ. ໂອ້ ແບກຜູ້ດຽວກໍແຮງ ພໍ່ຕູ້. ບໍ່ໄດ້ໄປເຮັດໄດ້ ບໍ່ຮອດ 30 ໂລນະນະ ໂຕນັ້ນ. ໄດ້ຢູ່ ໄດ້ຢູ່. ເອົາ ພີ່ໆ ເອົາໄປພີ້ກ່ອນກໍໄດ້ ເອົາລົງຕຽງນີ້ ເອົາລົງຕຽງກ່ອນ ລົງຕຽງກ່ອນ. ເອົາ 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 ເອົາລົງຕຽງກ່ອນ ລົງຕຽງກ່ອນ. ໜຶ່ງ ສອງ ສາມ ໄປ. ເຫຼືອ ເຫຼືອ ເຫຼືອຫະ ອາກູນະ ນີ້ລົງຕຽງກ່ອນ. ນອນເອີຍ. ເອົາ ດຽວເຮົາເຄຍຄອກຕົວນັ້ນແລ້ວກ່ອນບັດນີ້ ດຽວຈັ່ງ 20 ໂລ. ຄັນວ່າຊ່ວງ ຄັນເຈົ້າເຄຍຕົວນີ້ແລ້ວ ແລ້ວກະ ຄັນວ່າພໍ່ນ້ອງມາຍລາວຢູ່ນີ້ ກໍລົບກວນລາວ ລາວມາດຶງຊ່ອຍກັນຈັກໜ່ອຍເນາະ ໄດ້ຢູ່ບໍ່ອ້າຍ? ໄດ້ຢູ່ບໍ່? ແຕ່ກໍຕັດ ແລ້ວມັນກໍເຫຼືອເລີຍ. ບໍ່ເຫຼືອ ມັນເຫຼືອຢູ່ແລ້ວ ແຕ່ວ່າຢາກໃຫ້ມາດຶງຕອກຊ່ອຍກັນຫັ້ນນະ. ໂດຍ. ໄດ້ຢູ່ບໍ່? ໄດ້. ຄັນບໍ່ໄດ້ກໍບໍ່ເຮັດໄດ້. ບໍ່ໄດ້ແລ້ວ ແມ່ຕູ້ນີ້ແຫຼະເວົ້າຕະຫຼອດເລີຍເຮົາ. ເວົ້າຫຍັງ? ເວົ້າແມ່ຕູ້ນີ້ ກໍຊ່ອຍເຮົານີ້ ໂອ້ຍ ມັນຍາກອີ່ຫຼີ. ຫັ້ນ ຢ່າໄດ້ ຢູ່ນຳກັນມັນຮ້າຍກັນໄດ໋. ມັນຢ່າຮ້າຍ. ມັນເປັນຮ້າຍ. ຫັ້ນ ເຮົາບອກຢູ່ ຢູ່ນຳກັນຮັກແພງກັນ ເບິ່ງແຍງກັນ. ໄດ້ 20 ເມັດ 20 ເມັດກະ ແມ່ນອັນນີ້ ເອົາເລີຍແຫຼະ. ແມ່ນ ແລ້ວເຮົາຈັ່ງປົດເອົາ. ໂດຍ. ປົດແລ້ວກໍຖອດ ແລ້ວກໍເອົາກໍ່ໄວ້ ໃຫ້ລາວຮື້ອອກເບິດກ່ອນ ເຄຍໂຕນີ້ກ່ອນເດີ. ເລາະໄວ້ ທຳຄວາມສະອາດແລ້ວ ແລ້ວຈັ່ງດຶງຕອກໃສ່ເລີຍ. ໄດ້ຢູ່ດອກເນາະ ຊຸດພໍດີຢູ່ດອກເນາະ ເນາະ. ພໍດີນີ້ແຫຼະ ກະປະມານເບື້ອງນັ້ນ ປະມານຕິດອັນ ອ້ອມເລີຍແຫຼະ ອ້ອມເລີຍແຫຼະ ມາຕິດຄອນນະພໍດີເນາະ. ໂດຍ ອັນນີ້ແຫຼະ ໄວ້ບ່ອນນີ້ກະໄວ້ປະຕູຄັກແຫຼະ. ໂດຍ. ໃຫ້ເພິ່ນສານກ່ອນ ໂຕນັ້ນຫັ້ນ ສານກະແປະໃສ່ນັ້ນນັ້ນແຫຼະ. ແມ່ນໆ. ໃຫ້ເພິ່ນສານໂຕນັ້ນກ່ອນ. ເພິ່ນໃຫ້ລາວຮື້ນີ້ ທຳຄວາມສະອາດແຖວນີ້ກ່ອນ ປັບໜ້າດິນແຖວນີ້. ຍັງປັບຢູ່ດອກ. ນີ້ລາວສະໆເຂົ້າໄປຂ້າງໃນພຸ້ນລະ ເລັກນ້ອຍ. ໄປ ເດີ ຈະຊີ້ກະປົດອອກ. ແມ່ນ ປົດ ຮື້ອອກໂລດນີ້ນະ ແກ້ເບິດໂລດ. ນີ້ເບິ່ງ ລຸກໆໆ ໄດ້ນັ້ນ ແກ່ນຕະປູ. ລຸກໆ ໃຫ້ລຸກ. ເບິ່ງເດີຕະປູເດີ. ໄປເດ້ ເອກະຕີປະ ໄດ້ ໄປເດີ. ເຮັດໃໝ່ແລ້ວກໍຮື້ເນາະ ມັນບໍ່ງາມ ຮື້ເຮັດໃໝ່ ຍາກ. ບໍ່ຍາກ ບໍ່ຍາກ. ຢູ່ທີ່ເຮົາເຮັດເອງເນາະ. ໂດຍ. ເຮົາບໍ່ເຮັດ ນອນຢູ່ຊື່ໆ ນີ້ມັນຍັງລຳບາກໃຈ. ເຮົາເຮັດມີການແກ້ໄຂ ຮື້ສ້າງໃໝ່ນີ້ຍັງໄຄຢູ່ເດ້. ໃສ່ຊີ້ນ 2 ເມັດບໍ່? 2 ເມັດ 4 ຟຸດຕົວນີ້ 2 ເມັດ. 2 ເມັດປາຍ. 2 ເມັດກໍພໍຕົວນີ້ ເນາະ. ເຈົ້າຮື້ເອົາແລ້ວກໍອັນນີ້ ຖ້າໃຈນັ້ນເຮົາຢາກເຮັດແບບນີ້ໃຫ້ລາວນະ ແບບນີ້ພີ່ນ້ອງເອີຍ ຄືຢ່າເອົາຂີ້ດິນນັ້ນເທຂຶ້ນໄປເລີຍ. ແລ້ວເອົາຕາໜ່າງນັ້ນຄອບໄວ້ ແລ້ວກະເອົາອ້ອມ ແລ້ວກະຊື້ຂີ້ແກບມາໂຍນເຂົ້າໄປໃນນີ້ ໃຫ້ມັນກິນຢູ່ນີ້ເລີຍນະ. ສະບາຍແລ້ວ. ຄັນວ່າເປັນຊັ້ນກະອີກແນວໜຶ່ງເນາະ ວ່ານະ. ເອົາຂີ້ດິນກະໄປຕັກຫຍັງແກບໜຶ່ງກະ ຂີ້ແກບເນາະ. ໂດຍ ໃຫ້ກະເຮັດຕຽງ ໃຫ້ລາວເອົາຂີ້ດິນນີ້ເຮັດເຮົາຄູນຂຶ້ນຈັກໜ່ອຍ ແລ້ວກະຕີຕາຂ່າຍປິດເລີຍ ບາດນີ້ກະ ກະໂອເຄແຫຼະ ແລ້ວກະເອົາອັນນ່າ ສັງກະສີຕີອ້ອມຮອບຂ້າງເນາະ. ບໍ່ໄດ້ເອົາຈັ່ງຊີ້ກະຢ່າ ແຕ່ຕາໜ່າງກະ 2 ແມັດ ແລະແມັດ 5 ແລະຕາໜ່າງ ຕົວນັ້ນກະໄກ ບໍ່ໄດ້ເວັ້ນປານໃດດອກ ກະ ຍັງວ່າຄັນວ່າຢາກໃຫ້ງາມຫັ້ນນະ ອັນນີ້ລາວບັດວ່າແລະລາວເຮັດໄປ ອັນນີ້ລາວບັດອອກມາແລ້ວບັດມັນບໍ່ນັ້ນປານໃດ ກະເລີຍວ່າເຮັດໃໝ່ເນາະ ຫຼືວ່າເຮັດຈັ່ງໃດພີ່ນ້ອງເອີຍເນາະ ເອົາແບບປັບໜ້າດິນບໍ່ອາເດຍ ເຮັດປັບໜ້າດິນນະບໍ່? ຄັນວ່າປັບໜ້າດິນນະ ໂຕນີ້ຮື້ອອກເບິດເລີຍ ຮື້ອອກເລີຍກະເນາະ ໃໝ່ນັ້ນແຫຼະ ຮື້ອອກແລ້ວກະປັບໜ້າດິນສູງໆ ແລ້ວກະອັນວ່າດຶງຕາຂ່າຍອ້ອມເບິດແລ້ວກະຈັ່ງເຮັດ ເຂົ້າໄປເຮັດຫ້າງຂ້າງໃນພຸ້ນບາດນີ້ ແລ້ວກະເອົາຊື້ຂີ້ແກບມາໂຍນເຂົ້າໄປໃຫ້ໄກ່ມັນຊາກິນຢູ່ໃນນີ້ ເຮັດມາ ມັນຊິງ່າຍກວ່າ ກະສະບາຍແຫຼະ. ຄັນວ່າເປັນຊັ້ນຊີ້ບັດ ກະຄືເວົ້ານະ ແຕ່ວ່າຖ້າເຮົາເຮັດຕ້ອງສູງໃຫ້ວິດນ້ຳເດ້ ບໍ່ໃຫ້ນ້ຳເຂົ້າໄດ໋ ໃຫ້ນ້ຳໂຄ້ງອອກມາພີ້ ອັນນີ້ນະ ໝ່ອງກອກນ້ຳເຈົ້ານີ້ ໄປທາງນັ້ນ ໂຄ້ງເລີຍ ອັນນີ້ນີ້ ໂຄ້ງໄປພີ້ ໃນປູນ ຂຸດລົງມາພີ້ ປູນໃນຈຸ້ຍ ເພື່ອຈຸ້ຍກິນນະ ຈຸ້ຍທາງໃນເລີຍອີກ ໃຊ່ເນາະ ເອົາຊີ້ບໍ່ປະຕູເນາະ ໄດ້ບໍ່? ຄັນຢາກໃຫ້ງາມສຸດໃດ໋ ຮື້ອອກເບິດເລີຍ ແລະປັບໜ້າດິນຂຶ້ນສູງໆ ນັ້ນແຫຼະ ມືກໍໄວ້ ປັບໜ້າດິນຂຶ້ນສູງໆ ແລະຂຶ້ນປະມານນີ້ ບາດນີ້ດຶງຕາຂ່າຍອ້ອມເລີຍບາດນີ້ ໄກ່ນີ້ໃຫ້ມັນກິນຢູ່ໃນນີ້ ຊື້ຂີ້ແກບມາໂຍນຢູ່ໃນນີ້ ມັນຊະກິນຢູ່ໃນນີ້ ພື້ນຢູ່ນີ້ ແລ້ວກະເຮັດຂັ້ນປະມານແຈສອງແຈໃຫ້ມັນຂຶ້ນໄປນອນເນາະ. ມັນກໍມາຕັ້ງແຕ່ມັນມານັ້ນ ເອົາຕັ້ງຕະປາງເລີຍຕິ ນີ້ຕະປາງເລີຍ ອຽນສະບາຍ ຫຼືວ່າແບບນີ້ບໍ່? ໃຫ້ມັນໄກ່ຢູ່ເທິງນີ້ແຫຼະ ເພິ່ນຢາກໃຫ້ໄກ່ຢູ່ເທິງ ບໍ່ໄດ້ໃຫ້ຢູ່ດິນ. ບໍ່ ອັນຢູ່ດິນກໍຢູ່ດິນ ແຕ່ວ່າເຮົາເຮັດຫ້າງເອົາອີກ ແຍກເອົາເດ້ ບໍ່ໃຫ້ເຮັດເບິດຫັ້ນນະ ໃຫ້ເຮັດເອົາຢູ່ມຸມໃດມຸມໜຶ່ງ. ໃນ ມັນນອນ ມັນປູນຢ່າໃນ ຢ່າໃນ ຈະມີເຈາະຕະນາງປານແບະ ຫຼືວ່າ ແລ້ວແຕ່ເຈົ້າສະດວກ ແຕ່ວ່າເຮົານີ້ແຫຼະ ຊື້ຕາຂ່າຍມາໃຫ້ແຫຼະ. ມາ ມາ ຢ່າໃນ ມັນປູນອົນລີ ຢ່າໃນ ຈະຢ່າໃນ ມາເຈາະກັນກີ້ນະ ເຈາະແຂກກີ້ ຢ່າໃນ ບ່ອນຈາຈົນງົວດາວ ຢ່າໃນ ຕາຍ ຢ່າໃນ ເນາະ ເຈີ ຢ່າໃນລະ ອໍ ຕາມເມີຍ ນະ ມັນມາເອົາຈາຕະໃນ ລາຍດາວ ມາເຈາະລາຍດາວ ເອົາຈາຕະໃນ ມາເຈາະລາຍດາວ ຫຼືຊິເອົາແບບນີ້ກໍໄດ້ ກໍແລ້ວແຕ່ເນາະ ຄັນບໍ່ເອົາແບບນີ້ເຮົາກໍບໍ່ດື້ ມີແຕ່ວ່າເຈົ້າສານຕົວນັ້ນລະມາໂປະໃສ່ເລີຍເນາະ. ນະ ຕະແລກ ແບບນີ້ກໍໄດ້ ໂປະໃສ່ແລ້ວກໍ ຕາເລີຍນະ ກະເປະເມື່ອຍ ມາຕາເລີຍ ໂປະໃສ່ແລ້ວກໍດຶງຕາຂ່າຍອ້ອມ ແລ້ວກໍຕອກໃສ່ກໍແມ່ນຈົບລະ. ໃນເມື່ອເລືອກເນຍຈະຊີໃນໝູ່ຈະອ້ອມຕະນາງມືກິ ອ້ອມຈະແລ່ໆໆຕະນາງກິ ໃນປວນນະ ປວນໃນ ອອນ ໃນປວນລີ ໃນປວນບົນຊັ້ນນັ້ນ ວ່າກະທົມ ເອົາຕົວນີ້ກະພຽງຕົວນີ້ກະພໍນີ້ ພາກນັ້ນກະໃຫ້ໄກ່ຂຶ້ນນອນ ແມ່ນ ພາກນີ້ກະໃຫ້ເວລາໄດ້ຫຍັງໄດ້ຫຍັງກະ ກິນເດ້ ວ່ານະມັນກິນຊະກິນຢູ່ໃນນີ້ ແຕ່ວ່າຫ້າງໝ່ອງນອນນະ ເຮົາເຮັດຢູ່ມຸມໃດມຸມໜຶ່ງກໍໄດ້ນະ ກະແຕ່ເມື່ອກະແຕ່ເມື່ອນອງແຕ່ ແຕ່ອັນທີ່ໃຊ້ເວລານີ້ຈັກໜ້ອຍ ກະແຕ່ດີໂລ ແກງກິນເບິ່ງນະກິນໜຶ່ງໆຂອງໝົດ ແລ້ວແຕ່ຂອງເມື່ອເລີຍ ແລ້ວແຕ່ເພິ່ນນະເນາະ ແລ້ວແຕ່ເຈົ້າສະດວກ ເຮົາແນະນຳຫັ້ນນະ ຄັນວ່າ ຊິໄດ້ ຄັນຊິເຮັດເຕັມລະບົບດີເນາະ ຄັນແມ່ບົນຊ່ວຍເອົາຕະກະແຕມັນຕາ ກະເຈາະກະກິນຊິງປຽນອັນນີ້ ບາດນີ້ກະ ອາດອກ ມັນຊ່ວຍແລ້ວ ມັນຊ່ວຍກັນນີ້ເນາະ ເຈາະກະລົງກັນນີ້ກະດອກ ເຈີ ເຈີ ແມ່ດອກ ຕ້ອງປັບໜ້າດິນ ປັບໜ້າດິນຍູ້ຖົມຂຶ້ນນີ້ແຫຼະ ສູງປະມານພຽງນີ້ນະນີ້ ປະມານຊັ້ນນີ້ກໍໄດ້ ນີ້ ປະມານນີ້ແຫຼະ ເພາະວ່າຢ້ານນ້ຳມັນທະລັກເຂົ້າໄປເດ້ ມັນກໍມີແຕ່ແປ້ນຕົວນີ້ກໍ ແມ່ນ ເຮົາກໍເອົາແປກ ເອົາແປ້ນມາຕອກ ລັດໄວ້ ນີ້ກໍໄດ້ ແຕ່ວ່າຊານຕົວນັ້ນກໍໄວ້ທາງນີ້ ເວລາໄກ່ມັນແລ້ວກິນກໍມັນຂຶ້ນທາງພີ້ອີກ ມັນ ແມ່ນ ກໍສະບາຍ ເຮັດເຄິ່ງໃດເຄິ່ງໜຶ່ງກໍໄດ້ນະ ເນາະ ແມ່ນແຫຼະ ຕົວນັ້ນກໍ ເອົາ ຈັ່ງໃດກໍຈັ່ງວ່າກັນເດີ ໃຫ້ຕັດສິນໃຈ ເນາະ ໃຫ້ຕັດສິນໃຈ ຫຼືຊິເອົາແບບນີ້ກໍໄດ້ ເອົາແບບນີ້ກໍມີແຕ່ເຈົ້າສານຕົວນັ້ນມາກໍມາໂປະໃສ່ ແລ້ວກໍດຶງຕາຂ່າຍອ້ອມ ແລ້ວເຮັດປະຕູຢູ່ນີ້ກໍແມ່ນຈົບເລີຍ ແບບນັ້ນກໍໄດ້. ເພາະວ່າໄກ່ເຮົາບໍ່ໄດ້ລ້ຽງດ້ວຍອາຫານ ເຮົາລ້ຽງແບບທຳມະຊາດ ແລ້ວເຮົາປ່ອຍອອກໄປເລີຍນະ ໄດ້ແບບຊີ້ກໍໄດ້ຄືກັນ ແຕ່ວ່າແບບຄື ປ່ອຍແບບສະບາຍເລີຍ ໄກ່ມັນກໍກິນແບບທຳມະຊາດ ມັນກໍເຮັດເອົາຕົວນັ້ນ ສານຕົວນັ້ນກໍແປະທີ່ນີ້ ເວລາມັນຂຶ້ນນອນຊັ້ນນະ ໄກ່ມັນກໍປ່ອຍແລ້ວ ໄກ່ບາງຄັ້ງກໍໄກ່ເປັນ ບໍ່ແມ່ນຄອກ ໄປ ເອົາຈັ່ງຊີ້ກໍໄດ້ ເອົາໂລດ ເອົາແຕ່ແບບນີ້ກໍໄດ້ ມັນກໍໂຊ ເຮັດແບບນີ້ໂລດ ມາຕານີ້ນາຍເລີຍ ເຮັດແບບນີ້ໂລດ ເຈີຊ່ວຍແມ່ກະ ຊ່ວຍກະ ທີ່ອັນແຊງນີ້ ກໍຊ່ວຍຈາ ທີ່ແຕ່ເບິ່ງປະໝູ ໂອເຄ ແລ້ວແຕ່ຂອງມັນທຳເນາະປະ ເອົາແບບນີ້ກໍໄດ້ ມີແຕ່ເຈົ້າສານຕົວນັ້ນແຫຼະມາເດີ ເອົາໂປະໃສ່ ແລ້ວກໍເກັບຄຳ ທຳຄວາມສະອາດ ແລ້ວອີກຈັກໜ້ອຍແລ້ວຈັ່ງເອົາຕາຂ່າຍມາດຶງອ້ອມໄວ້ ຄືມື ຄືຕາຍ ຕົວນີ້ປິດເລີຍ ເອົາຕົວນັ້ນໄດ້ ຄືເຈົ້າເຮັດສານໄປສານຕົວນັ້ນກ່ອນກໍໄດ້ເດີ ຕົວນີ້ພໍແລ້ວ ບໍ່ດື້ກໍໄດ້ຊັ້ນກະ ມີແຕ່ໃຫ້ເມຍເຈົ້າມາເຄຍທຳຄວາມສະອາດກ່ອນເນາະ. ນີ້ເຮົາໃຊ້ນ້ຳກະໂພຍນະ ປະຢູ່ນີ້ ແມ່ໃຊ້ນ້ຳກະໂພຍເດີແມ່ ປະອັນນີ້ເດີ ແກະອອກເດີ ອັນນີ້ເດີ ນັ້ນເດີ ຕອກໃສ່ໂລດອັນນັ້ນນະ ເອົາຢູ່ອາທີກໍໄປ ໄປເອີຍ ເຄຍໂລດເດີ ທຳຄວາມສະອາດໂລດ. ເອົາ ລຸຍໆໆ ເຮົາ ເທົ່າໃດແລ້ວເວລາເຮົາ? ໂອເຄ ເອົາເນາະ ອາດຈະປະມານນັ້ນແຫຼະ ແຊມ ກະຕູບເຮົານີ້ບໍ່ແລ້ວຊ້ຳມື້ນີ້ເນາະ ບໍ່ແລ້ວເລີຍ ມື້ອື່ນອີກຊິມາຕັດ ຕາຍເນາະ ລົດບໍ່ຕາຍຊ້ຳບໍ່ ລົດບໍ່ຕາຍ ບໍ່ມີບໍ່ສະໄມ້ແຖວໃກ້ໆແກ້ວແຖວນີ້ ຈະບໍ່ມີນະ ແບບມີແຕ່ສວນມັນແຫຼະ ຈະໄປຫາຢູ່ໃດ ມີແຕ່ຕັດຢູ່ພື້ນພູນັ້ນແຫຼະ ມື້ອື່ນນີ້ ຊິແປງລົດກ່ອນມັນ ແປງລົດກ່ອນ ແປງສ້ອມເອງແຫຼະ ໄປຊະເນາະ ຈັ່ງວ່າກັນ ຄ່ອຍເຮັດຄ່ອຍສ້າງໄປຫັ້ນແຫຼະ ມີແຕ່ວ່ານ້ຳບືນຈັ່ງໄປຕັດ ໂດຍ ເພາະວ່າບໍ່ຊຽງກໍຊິເຂົ້າໄປບ້ານກະຕູບເດ້ ມື້ນີ້ກໍພີ່ນ້ອງເຂົ້າໄປຫາທາງອາໂກຍ ຂຶ້ນໄປທາງເມືອງນອງພຸ້ນແຫຼະເນາະ ບ້ານກະຕູບ ບ້ານສະລາງ ບ້ານນີ້ແຫຼະ ບ້ານສະຕຶມ ບ້ານສະຕຶມ ອາໂກຍຢູ່ສະຕຶມ ແຖວນັ້ນແຫຼະ ບ້ານກະຕູບຫັ້ນແຫຼະ ແຖວໃກ້ໆຫັ້ນແຫຼະ ອາໂກຍ ໄປຫັ້ນແຫຼະເນາະ ພີ່ນ້ອງເນາະ ມີແຕ່ວ່າມີການປ່ຽນແປງແດ່ຈັກໜ້ອຍເນາະ ມີແຕ່ວ່າເຮົາກໍລໍຕິດຕາມໂຕນີ້ບາດນີ້ ໃຫ້ລາວເຄຍຕອນນັ້ນແລ້ວ ຮື້ມ້າງທຳຄວາມສະອາດ ແລ້ວກໍຈັ່ງດຶງຕາຂ່າຍ ແລ້ວກໍຈັ່ງເບິ່ງນຳກັນອີກເທື່ອໜຶ່ງເນາະ ວ່າຊິເປັນມາຈັ່ງໃດ. ມື້ນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມ ມາຕໍ່ກັນໃນຄລິບໜ້າ ເບິ່ງນຳກັນຈົນແລ້ວຈົນທົ່ວ ແລ້ວກໍຊ່ວງແລງໆເນາະ ອາດຈະໄດ້ຂ້າມຮົ້ວໄປນີ້ແຫຼະພີ່ນ້ອງເອີຍເນາະ ເບິ່ງເປັດທາງນ້ອງຫຼານ້ອຍ ເພາະວ່າທາງແມ່ລາວວ່າຊິແວ່ງໃຫ້ທາງປະຕູຢູ່ວ່າຊັ້ນເນາະ. ເອົາ ຮື້ອອກໂລດປະຕູເອີຍ ສັງກະສີນະ ມັນດຽວໄກ່ມັນຮ້ອນນີ້ ມັນ ຕາຍ ມັນຕາຍໄດ໋ເນາະ ເບິ່ງທາງນັ້ນກໍ ຮ້ອນເທິງຫຼັງຄາກໍພໍແຮງເດ້ເນາະ. ເອົາ ເພາະວ່າເຮົາເຮັດກ່ອນໜ້ານັ້ນບໍ່ໄດ້ກະຊັບລາວພໍປານໃດເດ້ພີ່ນ້ອງ ໃຫ້ທາງປະຕູລາວເຮັດໄປປົກກະຕິໄປເລື້ອຍໆນະ ບໍ່ຊຽງບໍ່ໄດ້ກະຊັບພໍປານໃດ ກໍເລີຍມັນມາເຫັນຈັ່ງຊີ້ ພີ່ນ້ອງກໍເລີຍວ່າບໍ່ເຫັນດີນຳປານໃດ ກໍເລີຍວ່າ ເອົາ ກໍເລີຍຊິຈັດແຈງໃໝ່ບາດນີ້ເນາະ ເອົາແບບເຕັມລະບົບແດ່ຈັກໜ້ອຍເນາະ. ເອົາ ຈັ່ງວ່າຈັ່ງຄຸຍນຳກັນເນາະ ລາໄປກ່ອນ ສະບາຍດີເດີພີ່ນ້ອງເດີ.